ຄືບໍ່ຄຳພູເບ້ຍ ຫຼືວ່າບໍ່ຄຳໂພນຄຳພີ່ນ້ອງ. ປາເປີດນີ້ກໍບໍ່ໄດ້ເນາະລູກ ບໍ່ໄດ້. ເອົາ ບໍ່ໄດ້ແລ້ວປາ ບໍ່ບຳບັດໄດ້ແມ່. ໂດຍ ເຂົາຂົນມາຕັ້ງແຕ່ພຸ້ນ ທາງໄປລ່ອງແຈ້ງພຸ້ນແຫຼະ. ບ່ອນນີ້ເພິ່ນຮ້ອງວ່າໂຮງສະກັດຄຳເດ້ ບ່ອນສະກັດຄຳເດ້. ດຳໆນີ້ແມ່ນຄຳໝົດແຫຼະ. ທຳອິດເພິ່ນກໍຮ່ອນເອົາຄຳເນາະ ຮ່ອນເອົາຄຳ ຮ່ອນເອົາ ມັນມີຫຼາຍແຮ່ທາດເດ້. ໜອງຈະເປັນໜອງບຳບັດເນາະ ເພິ່ນຮ້ອງໜອງ ແບບວ່າເຂົາລ້າງເພື່ອສະກັດເອົາຄຳນະ ນ້ຳເສຍຫຍັງຈະລົງໄປຫັ້ນເນາະ ແລ້ວເພິ່ນກໍມີເຄື່ອງຈັກບຳບັດນ້ຳເນາະ ໃຫ້ນ້ຳມາສະອາດຄືເກົ່ານະ. ແຕ່ວ່າບ່ອນຫັ້ນກໍ ປາກໍຄືຊິຢູ່ບໍ່ໄດ້ແລ້ວ ມັນເຄັມເດ້ ນ້ຳລ້າງຫີນລ້າງຫຍັງນີ້ນະ. ບອກລະໄດ້ເພງ ມີແຕ່ປາຟ້າຊັ້ນຢູ່ຫັ້ນນະ. ມີແຕ່ປາຟ້າເນາະ ມີແຕ່ປາຟ້າ ປາຟ້າກັບປາໄຫຼພຸ້ນນີ້. ປາທຳມະດານີ້ຢູ່ບໍ່ໄດ້. ແມ່ນໆ ໂອ້ ມັນເຄມີເດ້ ເຂົາເອົານ້ຳເຄມີ ເວົ້າບົນໝົດແຫຼະ ນ້ຳເຄມີສະກັດຄຳ ຈັບເອົາຄຳ ບໍ່ໄດ້ຮ່ອນຄືຢູ່ທາງພຸ້ນໃດ ບໍ່ໄດ້ຮ່ອນຄືຢູ່ທາງບ້ານເຮົາໃດ. ປາ ນ້ຳປາ ກະດົງຮ່ອນ ນ້ຳປາກັບຄຳ. ເຫັນບໍ່ນີ້ ເພິ່ນເອົານ້ຳລ້າງ ເຫັນບໍ່ ເຫັນບໍ່? ມານີ້ແລ້ວເພິ່ນເອົານ້ຳລ້າງ ເຫັນບໍ່? ນ້ຳຈະໄຫຼລົງນີ້ ເຫັນບໍ່? ນີ້ໂຕໃຫຍ່ໆນີ້ນະ ຖັງໃຫຍ່ໆນີ້ຈະເປັນຖັງນ້ຳນີ້ນະ ລ້າງຄຳນະ ຫຼັງຈາກບົດແລ້ວນະ. ໂຮງສະກັດໂພນຄຳ ເພິ່ນຮ້ອງຢູ່ນີ້ນະ. ເຫັນບໍ່ ບໍ່ບຳບັດຕົວເພງ ສີນ້ຳມັນເປັນສີອອກອັນນ່າ ດຳໆໜ້ອຍໜຶ່ງເດ້ນະ. ນ້ຳເສຍລົງຫັ້ນໝົດເນາະ ເພິ່ນກໍບຳບັດມາເປັນນ້ຳສະອາດບາດນີ້ນະ. ທະເລໝອກພີ່ນ້ອງ. ທີ່ລາຍກໍງາມ. ບັດນີ້ຖ້າລ້ຽວຊ້າຍກໍຊິໄປໄຊສົມບູນເນາະ ຄັນຊິໄປຊື່ 200 ຫຼັກເນາະ 203 ຫຼັກ. ໂອ້ ທະເລໝອກພີ່ນ້ອງ ງາມແທ້ງາມວ່າເນາະ. ເລີ່ມຈາງແລ້ວເນາະ ຕອນເຮົາມາງາມກວ່ານີ້ເນາະ.